ຂໍນອບນ້ອມນະມັດສະການພໍ່ແມ່ຄູບາອາຈານ, ຂໍຈະເລີນສຸກຈະເລີນພອນ ອອກຕົນຍາດໂຍມຍາດຕິທຳທັງຫຼາຍ. ມື້ນີ້ຄະນະພະທຸດົງທຳມະຍັດຕາ ພ້ອມດ້ວຍພະສົງສາມະເນນ ພໍ່ຂາວແມ່ຊີ ອອກຕົນຍາດໂຍມ ກໍໄດ້ມາມອບແຈກເຂົ້າໜົມ ເຂົ້ານ້ຳໂພຊະນະອາຫານ ທີ່ຄະນະພະທຸດົງທີ່ພິຈາລະນາແລ້ວແລ້ວ ກໍໄດ້ມາແຈກໃຫ້ຄົນປ່ວຍ ໃຫ້ໝໍຢູ່ໂຮງໝໍໂຮງຮຽນ ບ້ານລຳທວຍ ເມືອງຊົນນະບູລີ ແຂວງສະຫວັນນະເຂດ. ເອົາ ກໍສາທຸ ກໍຂໍໂມທະນານຳພໍ່ແມ່ຄູບາອາຈານ ພໍ່ຂາວແມ່ຊີທຸກໆອົງ ທີ່ໄດ້ເມດຕາມາມອບເຄື່ອງໃຫ້ຄົນປ່ວຍ ຫຼືວ່ານັກຮຽນ. ກໍຂໍໃຫ້ຄູບາອາຈານທຸກອາດທຸກອົງ ຈົ່ງມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ. ຝາກກົດໄລ້ກົດແຊ ຝາກຕິດຕາມຄລິບນີ້ແດ່ເດີ ອອກຕົນຍາດໂຍມເດີ. ສາທຸ ສາທຸ.